ສະບາຍດີທຸກຄົນ, ມີພາທຸກຄົນມາທ່ຽວນ້ຳຕົກ. ຂີ່ລົດມາກໍປະມານ 1 ຊົ່ວໂມງພີ່ນ້ອງ. ເຊິ່ງວ່າຄົນຕ່າງປະເທດ ຫຼືວ່າຄົນອັງກິດ ເຂົາຈະນິຍົມກັນມາທ່ຽວ ຫຼືວ່າມາຍ່າງຫຼິ້ນໃນສະຖານທີ່ແຫ່ງນີ້. ເປັນສະຖານທີ່ແຫ່ງໜຶ່ງທີ່ມີຄວາມງົດງາມທາງດ້ານທຳມະຊາດ ແລ້ວກໍເປັນສະຖານທີ່ແຫ່ງໜຶ່ງທີ່ຄົນມັກມາທ່ຽວມາຍ່າງຫຼິ້ນຫຼາຍທີ່ສຸດໃນມື້ພັກຜ່ອນເນາະ. ຈະເຫັນໄດ້ວ່າຄົນຕ່າງປະເທດຈະເປັນຄົນທີ່ມັກທຳມະຊາດ, ມັກໃຊ້ຊີວິດຢູ່ກັບທຳມະຊາດ. ເຂົາຈະໃຊ້ເວລາໃນການຍ່າງຫຼາຍທີ່ສຸດທຸກຄົນ. ຈະເຫັນວ່າຄົນຕ່າງປະເທດເນາະ, ຄົນອາຍຸ 70-80 ເຂົາເຈົ້າກໍຍັງແຂງແຮງຢູ່ເດ້ພີ່ນ້ອງ, ບໍ່ຄືບ້ານເຮົາເນາະ, ບ້ານເຮົາອາຍຸ 50 ຂຶ້ນໄປກໍເຈັບອອດໆແອດໆແລ້ວເດ້ພີ່ນ້ອງ. ຈະສັງເກດໄດ້ເນາະວ່າທຸກຄົນ ເວລາທີ່ເຫັນຕ່າງປະເທດໄປທ່ຽວບ້ານເຮົານະ ເຂົາເຈົ້າຈະຍ່າງ ກໍຄືເຂົາຈະນິຍົມຍ່າງທີ່ສຸດທຸກຄົນ. ບໍ່ຄືບ້ານເຮົາເນາະ, ບ້ານເຮົາແບບເປັນຄົນທີ່ວ່າຂີ້ຄ້ານຍ່າງ ບໍ່ຢາກອອກກຳລັງກາຍເນາະ, ແຕ່ວ່າບ້ານເຂົານີ້ກໍຄືເຂົາເຈົ້າເປັນຄົນທີ່ວ່າມັກຍ່າງ ມັກໃຊ້ຊີວິດຢູ່ກັບທຳມະຊາດ. ຈະເຫັນໄດ້ເລີຍວ່າ ບ້ານເຂົານະ ຄົນແກ່ ຄົນເຖົ້າ ຄົນມີອາຍຸຈະອາຍຸຍືນຫຼາຍທີ່ສຸດທຸກຄົນ. ແລ້ວຄົນ 60-70 ນະທຸກຄົນ ຍັງແຂງແຮງເສີຍພີ່ນ້ອງ. ຄືພໍ່ແມ່ແຟນຂ້ອຍນະ 60 ປາຍ ປາດ ລາວແຂງແຮງກວ່າຂ້ອຍອີກພີ່ນ້ອງ. ເວລາຍ່າງຂຶ້ນພູເຂົານະ ຍ່າງຂຶ້ນໄປທ່ຽວບ່ອນນັ້ນບ່ອນນີ້ຫັ້ນນະ ຂ້ອຍຫັ້ນຍ່າງລະເຊົາຫອບໆເນາະ, ບັດສອງເຖົ້າລາວ ບຸຍ ຍ່າງທຳມະດາເສີຍຈ້າພີ່ນ້ອງ. ສຳລັບນ້ຳຕົກແຫ່ງນີ້ກໍມີຊື່ວ່າ Aldlafoss Waterfall. ສຳລັບໃຜທີ່ໄດ້ມາທ່ຽວ ຫຼືວ່າໄດ້ກາຍມາທາງນີ້ ກໍສາມາດມາທ່ຽວມາຊົມໄດ້ຢູ່ທີ່ເມືອງ Cumbria ປະເທດອັງກິດເນາະທຸກຄົນ, ພາກເໜືອຂອງອັງກິດ. ໃຜທີ່ມາກໍສາມາດມາທ່ຽວມາຊົມໄດ້ເດີຈ້າ. ພີ່ນ້ອງ ເຫັດແກງຄືຊິແຊບ ກິນໄດ້ເດ້ນີ້ເນາະ ຫຼືວ່າແນວໃດ? Honey, I can eat this. This. That looks poison. Poison? Yes. Look yummy. It look yummy, but no. ພີ່ນ້ອງ ດອກໃຫຍ່ແທ້ໃຫຍ່ຫວາ. Look what it's called. That's definitely poisonous. ປ້າດ ດອກບັກໃຫຍ່ ເຫັດຂາຈັ່ງນີ້ພີ່ນ້ອງ. ໂອ້ ໃຫຍ່ແທ້ໃຫຍ່ຫວາ. ປ້າດ ພີ່ນ້ອງ ເບິ່ງແຕ່ຄວາມມັນໃຫຍ່ ໃຫຍ່ກວ່າຝ່າມືຂ້ອຍອີກ. ເຫັດດອກບັກໃຫຍ່ ບັກໃຫຍ່ພີ່ນ້ອງ, ເຂົາບໍ່ໃຫ້ຂ້ອຍກິນ ເຂົາບໍ່ໃຫ້ຂ້ອຍເກັບ. ໂອ້ ຕົວນີ້ honey. This mushroom. ຕາຍພີ່ນ້ອງ. This you can eat, right? No. I saw on the picture, the book you buy for me. No, that one, the orange. See? Yes, but that one, the orange, you cannot eat. ຕາຍພີ່ນ້ອງ ຫຼາຍແທ້ຫຼາຍວ່າ. ມຶງຕິຫັ້ນ ໂອ້ ສະອອນ ຄືຊິແຊບ. ຍ່າງໄປສະອອນເຫັດໄປນຳພີ່ນ້ອງ, ເຫັດຫຼາຍຫຼາຍ ແຕ່ເຂົາເຈົ້າວ່າເຫັດມັນເປັນເບື່ອ ເຫັດມັນເປັນພິດ ກິນບໍ່ໄດ້ວ່າຊັ້ນເດ. ທີ່ຈິງຫັ້ນນະ ເບິ່ງໜ້າຕາມັນກໍຄືຊິເປັນຕາກິນໄດ້ຢູ່ເນາະທຸກຄົນ, ແຕ່ເຂົາເຈົ້າວ່າກິນບໍ່ໄດ້ເນາະ, ເຂົາເຈົ້າບໍ່ໃຫ້ຈັບບໍ່ໃຫ້ບາຍວ່າຊັ້ນ. ຂ້ອຍລະສະອອນເຫັດຫຼາຍອີ່ຫຼີຫຼໍພີ່ນ້ອງ. ນີ້ກໍຈະເປັນຈຸດສຸດທ້າຍທີ່ເຮົາຍ່າງຂຶ້ນມາພີ່ນ້ອງ, ແລ້ວເຮົາກໍຈະຍ່າງລົງ. ຕອນຍ່າງຂຶ້ນມານະຍ່າງທາງໜຶ່ງພີ່ນ້ອງ, ແຕ່ຕອນຍ່າງລົງນະສະກັບທາງໃໝ່ພີ່ນ້ອງ. ໄປກັບນຳກັນ ໄປເບິ່ງນຳກັນວ່າ ໄປຊົມວິວນຳກັນວ່າຂາກັບມັນຊິເປັນແນວໃດເນາະ, ຊິໄປເຈີເຫັດອີກບໍ່ພີ່ນ້ອງ. ຄົນລະສະອອນເຫັດເນາະ, ເຫັດຫຼາຍແທ້ຫຼາຍວ່າ ແຕ່ເຂົາເຈົ້າວ່າກິນບໍ່ໄດ້ ເຫັດມັນເປັນພິດ. ໂອ້ຍເນາະພີ່ນ້ອງ, ອົດເລີຍຈ້າ ອົດກິນເນາະ. ເບິ່ງທຸກຄົນ ຕົ້ນໄມ້ໂຕນີ້ນະ ຕັ້ງຢູ່ເທິງໝາກຂີ້ຫີນພີ່ນ້ອງ. ລ້ວລູກຊາຍເພິ່ນກໍຍ່າງເວີນໆໆໄປແຕ່ໂຕ ຂ້ອຍເລີຍເອີ້ນລູກຊາຍເພິ່ນມາເອົາແມ່ເພິ່ນ ຈູງເອົາແມ່ເພິ່ນເນາະ ຢ້ານແມ່ເພິ່ນລື່ນລົ້ມ ແຕ່ວ່າເຂົາເຈົ້າກໍແຂງແຮງດີຢູ່ພີ່ນ້ອງ. ຫີນນີ້ທຸກຄົນ ເຂົາເອົາມາປູນຫີນ ເຫັນບໍ່? ກິນເປັນຢູ່ບໍ່ເຫັດນີ້ພີ່ນ້ອງ? ເຮລໂລ. ລະຫວ່າງທາງທີ່ກັບພີ່ນ້ອງ ສະອອນແທ້ສະອອນວ່າ ເຫັດນະຫຼາຍແທ້ຫຼາຍວ່າພີ່ນ້ອງ ລັກສະນະຄ້າຍໆແບບເຫັດດິນເຫັດຖ່ານບ້ານເຮົານະພີ່ນ້ອງ ຄ້າຍໆເຫັດຂ່ານະທຸກຄົນ ຂາວໆເນາະ ກໍຄືຫຼາຍແທ້ຫຼາຍວ່າເນາະ. ປ້າ ພີ່ນ້ອງ ສະອອນເດ້ເນາະ ຢາກເກັບໄປແກງເດ້ພີ່ນ້ອງ. Look different. ຂາກັບສອງແມ່ລູກເພິ່ນກໍມາຕື່ນຕາຕື່ນໃຈກັບຕົ້ນໄມ້ແປກປະຫຼາດ ມີໜ້າມີຕາຄ້າຍໆແບບຄືໂຕຊ້າງນີ້ພີ່ນ້ອງ. ນີ້ກໍຈະເປັນວິວ